ນີ້ຊິພາມາອັບເດດເກມເນາະ ເພາະວ່າໂຕນີ້ມັນປິດໄປດົນແລ້ວເນາະ ເພາະວ່າໄອໂຟນເປັນໄອໂຟນ 6 ທຳມະດາເນາະ ເວີຊັນມັນກໍປິດເບິດແລ້ວເນາະ ແຕ່ວ່າເຮົາມີວິທີເຮັດໃຫ້ມັນຫຼິ້ນໄດ້ເນາະ ເຮັດໃຫ້ມັນອັບເດດໄດ້ເນາະ ກໍຄືລູກຄ້າຕ້ອງການມາວ່າເກມຟຣີຟາຍເນາະ ຟຣີຟາຍ ຈ້ຳເຂົ້າໄປເນາະ ມັນອັບເດດເນາະ ນີ້ເນາະ ຈະເປັນແບບນີ້ເນາະ ໄອດີເຮົາໃສ່ເຂົ້າໄປແລ້ວເນາະ ເຫດຜົນມັນກໍຄືເອົາໄອດີໂຕເຄື່ອງທີ່ວ່າ iOS 14 ຂຶ້ນໄປເນາະ ເອົາມາໃສ່ແລ້ວກໍສາມາດໂຫຼດໄດ້ເລີຍ ແຕ່ກ່ອນຊິໂຫຼດໄດ້ຕ້ອງໄປຕິດຕັ້ງຢູ່ເຄື່ອງໂຕ iOS 14 ຂຶ້ນໄປກ່ອນເນາະ ຕິດຕັ້ງຢູ່ເຄື່ອງນັ້ນຈັ່ງມາສາມາດໂຫຼດໃສ່ເຄື່ອງນີ້ໄດ້ເນາະ ເອົາມາເບິ່ງກັນເລີຍເນາະ ຈ້ຳໃສ່ເລີຍເນາະ ຫຼັງຈາກນັ້ນກໍມີແຕ່ລໍເນາະ ໂຕນີ້ໄດ້ແນ່ນອນເນາະ ໄຟລ໌ 200 ເມັກ ໄຟລ໌ 200 ເມັກ ກໍຄືມັນເປັນໄຟລ໌ໃຫຍ່ເນາະ ມັນໃຫ້ເຊື່ອມໄວຟາຍເນາະ ມັນຈັ່ງໄວເນາະ ປະມານນີ້ເນາະ ເຮົາຊິເຊື່ອມໄວຟາຍກ່ອນບັດນີ້ ຫຼັງຈາກເຮົາເຊື່ອມໄວຟາຍແລ້ວເນາະ ມາເບິ່ງກັນເລີຍເນາະ ການດາວໂຫຼດມັນກໍຊິຂະຫຍັບເນາະ ຂະຫຍັບຂຶ້ນມາໜ້ອຍໜຶ່ງເດ້ເນາະ ເບິ່ງຈາກສີເນາະ ມັນຊິຂະຫຍັບຂຶ້ນມາໜ້ອຍໜຶ່ງເນາະ ນີ້ເນາະ ນີ້ ຖ້າໃຊ້ເນັດໃນເຄື່ອງກໍຄືຊ້າເນາະ ຊ້າແນ່ນອນເນາະ ມາເບິ່ງຕອນມັນແລ້ວເນາະ ມາເບິ່ງຕອນມັນແລ້ວອີກເທື່ອໜຶ່ງເນາະ ຕອນນີ້ກຳລັງອັບໄປເລື້ອຍໆເນາະ ຖ້າວ່າເຮົາຊິປະແບບໃຫ້ມັນຍາວໄປເລີຍ ວິດີໂອມັນກໍຊິຍາວເນາະ ມາເບິ່ງຕອນມັນແລ້ວເນາະ ແລ້ວ ແລ້ວກໍເປີດເບິ່ງເນາະ ນີ້ເນາະ ເນາະ ຫຼັງຈາກອັນນັ້ນຄືຊິໄດ້ຢູ່ດອກເນາະ ນີ້ເດ້ ມາແລ້ວນີ້ເນາະ ຫຼັງຈາກນັ້ນໃຫ້ເຮົາມາອອກແຕ່ລະບົບໄອດີຂອງເຮົາເອງເນາະ ອອກຈາກນີ້ເນາະ ອອກແຕ່ລະບົບຂອງເຮົາເນາະ ລົງຊື່ອອກ ໂອເຄ ຫຼັງຈາກລົງຊື່ຂອງເຮົາອອກແລ້ວ ແລ້ວກະແມ່ນໄດ້ເລີຍເນາະ ເພາະວ່າເຮົາເອົາເຂົ້າໄປຊິງກັນຊື່ໆ ເອົາ ຂອບໃຈຫຼາຍໆທີ່ຕິດຕາມຮັບຊົມຄລິບຈົນຈົບເນາະ.